ໃນຂະນະທີ່ກຳປູເຈຍ ແລະ ໄທຊັດກັນບຶ້ມບັ້ມບຶ້ມບັ້ມຢູ່ເຂດຊາຍແດນ, ກອງທັບປະຊາຊົນລາວເຮົາກໍບໍ່ນິ່ງນອນໃຈ. ທ່ານ ຈັນສະໝອນ ຈັນຍາລາດ ໄດ້ລົງເຂົ້າໄປຢ້ຽມຢາມເບິ່ງສູນສ້ອມແປງເຄື່ອນທີ່ຂອງກອງທັບປະຊາຊົນລາວໝາຍເລກ 1 ໃນວັນທີ່ຜ່ານມານີ້. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານທາງດ້ານການທະຫານມາຝາກມາຕ້ອນກັນອີກແລ້ວເນາະ. ດັ່ງທີ່ພວກເຮົາເຈົ້າຂ້ອຍຮູ້ຈັກກັນດີ, ໂລກປັດຈຸບັນນີ້ ປະເທດເພື່ອນມິດ, ປະເທດອ້ອມຂ້າງ ວ່າເປັນບ້ານໃກ້ເຮືອນຄຽງ, ເປັນເພື່ອນຮັກມິດສະຫາຍກັນ, ກໍຍັງຊັດກັນບຶ້ມໆບັ້ມໆ. ເຮົາກໍໄດ້ເຫັນແລ້ວຫຼາຍຊາດທີ່ເປັນຄູ່ກໍລະນີກັນ. ເພາະສະນັ້ນ ເຮົາມີກອງທັບທີ່ເຂັ້ມແຂງເອົາໄວ້ ມັນອຸ່ນໃຈດີທີ່ສຸດ. ບາງຄົນບອກວ່າຍຸກນີ້ແລ້ວຊິມີໃຜເດ້ມາເຮັດຫຍັງໃຫ້ລາວ, ຍຸກນີ້ແລ້ວນະ, ຍຸກປີ 2025 ເຂົາບໍ່ຕໍ່ສູ້ກັນດ້ວຍກຳລັງແບບນີ້ແລ້ວລະ, ບໍ່ຈຳເປັນຕ້ອງມີ ວ່າຊັ້ນເດ້. ມີບໍ່ມີ ເຮົາກະຕິດກອງທັບອາວຸດເຮົາໃຫ້ມັນເທົ່າທຽມກັບເພື່ອນບ້ານເອົາໄວ້ໃຫ້ມັນດີທີ່ສຸດ. ຖ້າເກີດຫຍັງຂຶ້ນມາ ມັນຈຶ່ງຈະຕໍ່ສູ້ກັນສົມນ້ຳສົມເນື້ອ, ມັນຈຶ່ງບໍ່ເຮັດໃຫ້ເຮົາເສຍປຽບເຂົາ. ຖ້າກອງທັບເຮົານ້ອຍໆ ບໍ່ມີຫຍັງດອກ, ບໍ່ມີຫຍັງດອກ, ອະນາຄົດມັນບໍ່ແນ່. ຖ້າມັນບຶ້ມບັ້ມຂຶ້ນມາ ເຮົາກໍຕົກເປັນຮອງເຂົາ, ແລ້ວຮອດຍາມມັນມາແລ້ວ ເຮົາຈຶ່ງຈະໄປຈັດຫາຈັດຊື້ອາວຸດ, ເຮົາຈຶ່ງຈະໄປປຸກບ່ອນຜະລິດອາວຸດ, ມັນຊິໄປທັນບໍ່? ເພາະສະນັ້ນ ກອງທັບປະຊາຊົນລາວຂອງພວກເຮົາເຫັນຈຸດນີ້, ເຮົາມີບົດຮຽນມາຕັ້ງແຕ່ອະດີດ. ອ່ອນແອກໍແພ້ໄປຕອນສະໄໝອະດີດ. ເຮົາມີບົດຮຽນແລ້ວ ກໍເລີຍສ້າງທຸກສິ່ງທຸກຢ່າງກ່ຽວກັບກອງທັບຂຶ້ນມາ. ແລະ ຄັ້ງນີ້ ທ່ານຜູ້ຊົມ FC ແຟນຄລັບ, ໃນວັນທີ 8 ທັນວາ 2025 ທ່ານພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງປະທານຜູ້ປະຈຳການຄະນະປະຈຳການກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ລົງຕິດຕາມການກວດກາຕີລາຄາຜົນສຳເລັດ ຄວາມພ້ອມໃນການດຳເນີນໂຄງການ ແລະ ມອບຮັບກອງພັນສ້ອມແປງເຄື່ອນທີ່ເລກ 1 ໂດຍການຕ້ອນຮັບຈາກສະຫາຍພົນຕີ ຈອມເພັດ ໄຊຍະສຸກ ຄະນະປະຈຳພັກ ກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມດ້ວຍຄະນະ ມີສະຫາຍພົນຕີ ເດີມິຕຣີ ຄາເຢບ ຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ ປະຈຳຢູ່ລາວ ພ້ອມດ້ວຍຄະນະ ມີກົມໃຫຍ່ເສນາທິການກອງທັບ, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະກົມໃຫຍ່, ຄະນະກົມ, ຄະນະຫ້ອງ, ບໍລິສັດ PSL ແລະ ບັນດາສະຫາຍຄະນະອະນຸກຳມະການຮັບຜິດຊອບໂຄງການກໍ່ສ້າງກອງພັນໃຫຍ່ສ້ອມແປງເຄື່ອນທີ່ ຕະຫຼອດຮອດຄະນະຊ່ຽວຊານ ສ ຣັດເຊຍ ແລະ ວິຊາການຝ່າຍລາວເຂົ້າຮ່ວມ. ທ່ານຜູ້ຊົມ FC ແຟນຄລັບ, ທີ່ຜ່ານມານີ້ ພວກເຮົາກໍມີຢູ່ດອກເນາະ, ແຕ່ວ່າບໍ່ມີໃດ໋, ບໍ່ມີເນາະ ກອງພັນສ້ອມແປງເຄື່ອນທີ່ນີ້ນະ. ນີ້ມັນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າ ຄັນກໍລະນີວ່າອະນາຄົດພາຍພາກໜ້າເກີດຫຍັງຂຶ້ນມາ, ກອງພັນໂຕນີ້ມັນຈະສາມາດລຸກເຂົ້າໄປຕິດຕັ້ງກຽມສ້ອມແປງ. ເຮົາມາສັງເກດງ່າຍໆນີ້ ປັດຈຸບັນນີ້ສົງຄາມເນາະ ທະເລາະວິວາດກັນມາສອງມື້ແລ້ວ ລະຫວ່າງກຳປູເຈຍກັບໄທ. ເຮົາເຫັນຄລິບຫຼາຍໆຄລິບໂຜ່ອອກມາເນາະ, ບາງຄັ້ງການສະໜັບສະໜູນຂອງຝ່າຍກຳປູເຈຍກໍລ່າຊ້າ, ບາງຄັ້ງກໍຖືກໄທຕອບໂຕ້ມາ ເກີດເສຍຫາຍ, ອາວຸດຍຸດໂທປະກອນເສຍຫາຍ, ການສ້ອມແປງກໍລ່າຊ້າ. ຖ້າຫາກວ່າລາວເຮົາມີກອງພັນສ້ອມແປງເຄື່ອນທີ່ນີ້ ມັນມີຜົນດີ. ຖ້າເກີດອີ່ຫຍັງຂຶ້ນມານີ້ ເຮົາກໍໄປຕັ້ງຢູ່ຈຸດສູນນັ້ນໂລດ, ເອົາໄປຍິງຕຸ້ມຕັ້ມຕຸ້ມຕັ້ມ, ຖືກຝ່າຍກົງກັນຂ້າມຍິງເປ່ເພເສຍຫາຍມາ ຂັບແລ່ນເຂົ້າມາໂລດ, ເຮົາເອົາໄປຕັ້ງຢູ່ໃກ້ໆຫັ້ນ. ສ້ອມແປງປຶບ ສົ່ງກັບຄືນໄປ, ສ້ອມແປງປຶບ ສົ່ງກັບຄືນໄປ, ເຮົາກໍບໍ່ຢ້ານເລີຍ. ເພາະສະນັ້ນນະ ມັນຕ້ອງມີການໝູນວຽນໝູນໃຊ້. ອາວຸດຍຸດໂທປະກອນບ້ານເຮົາມັນບໍ່ຫຼາຍ, ເຮົາຕ້ອງເຮັດແບບນີ້. ຄັນຖ້າອາວຸດຍຸດໂທປະກອນເຮົາຫຼາຍ ຄືຣັດເຊຍ ຄືຈີນ ຄືອັນນັ້ນຕ່າງໆ ເຮົາບໍ່ຢ້ານ. ສົ່ງເຂົ້າໄປໂລດ, ໝູນອຸ້ຍປຸ້ຍ ເອົາໂຕໃໝ່ເຂົ້າໄປ, ໝູນອຸ້ຍປຸ້ຍ ເອົາໂຕໃໝ່ເຂົ້າໄປ. ເຮັດລັກສະນະແບບນີ້ນະ ທ່ານຜູ້ຊົມ. ອັນນີ້ຄືບາດກ້າວໃໝ່ຂອງກອງທັບປະຊາຊົນລາວຂອງພວກເຮົາ. ສິ່ງທີ່ບໍ່ເຄີຍມີໃນອະດີດກໍມີ, ສິ່ງທີ່ບໍ່ເຄີຍເຫັນໃນອະດີດເຮົາກໍເຫັນ. ນັບມື້ນັບເຕີບໃຫຍ່ຂະຫຍາຍຕົວກັນຂຶ້ນມາເລື້ອຍໆ ທ່ານຜູ້ຊົມ FC ແຟນຄລັບ. ແລ້ວກໍໂຄງການກໍ່ສ້າງກອງພັນສ້ອມແປງເຄື່ອນທີ່ເລກ 1 ແບ່ງອອກເປັນສອງໄລຍະ ສອງເຂດ ຄືເຂດເຕັກນິກປະກອບມີ 23 ໜ້າວຽກ ແລະ ເຂດບໍລິຫານປະກອບມີຫົກໜ້າວຽກ. ບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ເຊິ່ງເລີ່ມຈັດຕັ້ງປະຕິບັດຕັ້ງແຕ່ຕົ້ນເດືອນພະຈິກ 2024 ໂອ້ໂຫ ດົນເຕີບ ຈົນມາເຖິງປັດຈຸບັນສຳເລັດ 70%. ໃນນັ້ນການຕິດຕັ້ງອຸປະກອນສ້ອມແປງປະກອບອາຄານຈາກກະຊວງປ້ອງກັນປະເທດ ສ ຣັດເຊຍ ສຳເລັດ 100%. ຈາກນັ້ນ ທ່ານພົນຕີ ບັກກິນ ຢູຣີ ຜູ້ຕາງໜ້າບໍລິສັດ Transcom ສ ຣັດເຊຍ ໄດ້ນຳພາຊົມການເຮັດວຽກເປັນລະບົບຄົບຊຸດຢູ່ກອງພັນສ້ອມແປງເຄື່ອນທີ່ເລກທີ 1 ແລະ ໄດ້ເຂົ້າຊົມຢ້ຽມຢາມໂຮງງານສ້ອມແປງພາລະເຕັກນິກ ທີ່ກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ ໃຫ້ການຊ່ວຍເຫຼືອປັບປຸງຍົກລະດັບຢູ່ໂຮງງານມິດຕະພາບລາວ-ຫວຽດນຳຕື່ມອີກ. ໂອ້ ທ່ານຜູ້ຊົມ FC ແຟນຄລັບ, ກອງທັບຂອງພວກເຮົານັບມື້ນັບຂະຫຍາຍໂຕ ຕັ້ງແຕ່ມີການຮ່ວມມືກັບບັນດາປະເທດເພື່ອນມິດສະຫາຍ ເປັນຕົ້ນແມ່ນ ສ ຣັດເຊຍ, ຫວຽດນາມ, ຈີນ ເຫຼົ່ານີ້ເປັນຕົ້ນ. ເຫັນແບບນີ້ແລ້ວກະຮູ້ສຶກອຸ່ນອົກອຸ່ນໃຈເນາະ. ທີ່ຜ່ານມານີ້ບາງຄັ້ງນະ ຄັນວ່າເປັນອາວຸດຍຸດໂທປະກອນຊິ້ນໃຫຍ່ໆ ເກີດບັນຫາຫຍັງມາແມ້ ເຮົາລາກໄປຣັດເຊຍ, ລາກໄປຈີນ, ໄປປັບປຸງຢູ່ພຸ້ນ ແລ້ວຈຶ່ງເອົາສົ່ງມາ, ໃຊ້ເວລາການເດີນທາງກະດົນ, ຄ່າໃຊ້ຈ່າຍກະຫຼາຍ. ຄັນກໍລະນີວ່າເຮົາມີກອງພັນສ້ອມແປງນີ້ນະ ເກີດຫຍັງຂຶ້ນມາ ເຮົາກະເອົາມາສ້ອມແປງຢູ່ບ້ານເຮົາເອງແລ້ວກະແລ້ວ. ແມ່ນຢູ່ວ່າເບື້ອງຕົ້ນນີ້ມັນຕ້ອງມີຊ່ຽວຊານຈາກຣັດເຊຍ ເພາະວ່າມັນເປັນຄັ້ງແລກທີ່ເຮົາກໍບໍ່ເກັ່ງກ້າສາມາດ ບາງເຕັກນິກບາງອັນນະ ເຮົາກໍຕ້ອງໄດ້ຮຽນຮູ້. ແລກເລີ່ມນີ້ກໍຕ້ອງມີອາຈານຈາກຣັດເຊຍພຸ້ນແຫຼະມາຊ່ວຍສອນ. ສອນໄປສອນມາ ດຽວອີກບໍ່ເກີນ 4-5 ປີ ເຮົາກໍເກັ່ງ, ເກັ່ງແລ້ວກະເຮົາກໍສາມາດເຮັດເອງໄດ້ພາຍໃນປະເທດເຮົາ. ອະນາຄົດພາຍພາກໜ້າ ຈາກສ້ອມແປງ ສ້ອມໄປສ້ອມມາ ກໍຈະຄົ້ນຄິດ ແລ້ວກໍຜະລິດອາວຸດຍຸດໂທປະກອນເປັນຂອງຕົນເອງໄດ້. ຂ້ອຍກໍຫວັງວ່າມັນຈະເປັນແນວນັ້ນແນ່ນອນ. ເອົາ ສຳລັບຄລິບນີ້ກໍນຳສະເໜີພຽງແຕ່ສ່ຳນີ້ກໍແລ້ວກັນເນາະ. ການເຄື່ອນໄຫວທາງດ້ານກອງທັບປະຊາຊົນລາວຂອງພວກເຮົາ ກໍມີການເຄື່ອນໄຫວເໜັງຕີງຢູ່ຕະຫຼອດເວລາ ເພື່ອໃຫ້ມັນທັນສະພາບແວດລ້ອມໂລກຂອງເຂົາເຈົ້າ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.